ພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຂະແໜງລ້ຽງສັດ ແລະ ການປະມົງແຂວງຄຳມ່ວນ ລົງສົມທົບກັບຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງທ່າແຂກ ພ້ອມພາກັນຈັດພິທີວັນປ່ອຍປາແຫ່ງຊາດ ວັນທີ 13 ກໍລະກົດ ປີ 2026 ທີ່ຕໍ່ໜ້າທ່ານ້ຳທາດເມືອງເກົ່າ. ພິທີຄັ້ງນີ້ເຂົ້າຮ່ວມມີການນຳຂັ້ນແຂວງ, ຂັ້ນເມືອງ, ຫົວໜ້າຫ້ອງການ, ຄະນະຫ້ອງການ, ວິຊາການ, ຕະຫຼອດຮອດນັກທຸລະກິດ, ພໍ່ແມ່ປະຊາຊົນ, ພະນັກງານທະຫານ, ຕຳຫຼວດ, ຊາວເມືອງທ່າແຂກ, ເຊິ່ງປາທີ່ນຳມາປ່ອຍໃນຄັ້ງນີ້ມີຢູ່ 20,000 ກວ່າໂຕ, ມີຢູ່ປາປາກ, ປາກິນຫຍ້າ. ນອກຈາກນັ້ນ, ພິທີຍັງໄດ້ເປີດວັງສະຫງວນຂອງບ້ານໄປພ້ອມໆກັນ. ການປ່ອຍປາໃນຄັ້ງນີ້ເພື່ອເຮັດໃຫ້ຄວາມຍືນຍົງ, ການຄຸ້ມຄອງສັດນ້ຳ ແລະ ສັດປ່າໃຫ້ມີການແຜ່ຂະຫຍາຍ, ໃຫ້ລະບົບນິເວດອຸດົມສົມບູນ ໃນການຜະລິດກະສິກຳແບບຍືນຍົງ ແລະ ສີຂຽວ ຫັນມາເປັນແບບທັນສະໄໝ. ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຖືໂອກາດຈັດພິທີວັນປ່ອຍປາແຫ່ງຊາດຄົບຮອບ 29 ປີ ຄືຈັດຂຶ້ນໃນວັນທີ 13 ກໍລະກົດ ປີ 2026 ທີ່ທ່າວັດນ້ຳທາດເມືອງເກົ່າ ເມືອງທ່າແຂກ ແຂວງຄຳມ່ວນ.